ມາເຂົ້າການປ່ຽນແປງຫົວໜ່ວຍຄວາມເຂັ້ມຂອງທາດລະລາຍເນາະ. ເຊິ່ງການປ່ຽນແປງຫົວໜ່ວຍຄວາມເຂັ້ມຕົວທຳອິດ ມັນຈະແມ່ນການປ່ຽນແປງຈາກເປີເຊັນໂດຍມວນສານຕໍ່ມວນສານ ໃຫ້ເປັນໂມນຕໍ່ລິດ ຫຼືວ່າໂມລາ. ເຊິ່ງຈະມີສູດແມ່ນຄວາມເຂັ້ມຂຸ້ນ C ຄືເກົ່າເນາະ ເທົ່າກັບເປີເຊັນໂດຍມວນສານຕໍ່ມວນສານຄູນໃຫ້ກັບ 10 ແລ້ວຄູນໃຫ້ກັບ D ທີ່ເປັນຄວາມໜາແໜ້ນ ແລະ ທັງໝົດນີ້ນະຫານໃຫ້ກັບມວນສານໂມເລກຸນຂອງທາດລະລາຍ. ເຊິ່ງໃນນີ້ສິ່ງສຳຄັນທີ່ເຮົາຄວນຮູ້ກໍຄືຄວາມໜາແໜ້ນ D. D ມີສູດແມ່ນມວນສານສ່ວນໃຫ້ກັບບໍລິມາດ ແລ້ວກະ D ຂອງນ້ຳນະ ເຮົາຕ້ອງຈື່ເລີຍວ່າມັນເທົ່າກັບ 1 ກຣາມຕໍ່ຊັງຕີແມັດກ້ອນ. ເຊິ່ງວ່າຂໍຍົກຕົວຢ່າງງ່າຍໆຂອງຄວາມໜາແໜ້ນກໍຄືນ້ຳກັບນ້ຳມັນເນາະ. ໃນທາດລະລາຍ ຫຼື ທາດຕ່າງໆ ເຮົາຈະເຫັນໃນທາດເຫຼວ ເວລາເຮົາປົນນ້ຳກັບນ້ຳມັນເຂົ້າກັນ ເຮົາຈະເຫັນວ່ານ້ຳກັບນ້ຳມັນມັນຈະແຍກຊັ້ນກັນຢູ່ ຍ້ອນຄວາມໜາແໜ້ນມັນແຕກຕ່າງກັນ. ສະນັ້ນ ນ້ຳມີຄວາມໜາແໜ້ນຫຼາຍກວ່ານ້ຳມັນ ຈຶ່ງເຮັດໃຫ້ນ້ຳຢູ່ລຸ່ມ ແລະ ນ້ຳມັນຢູ່ເທິງ. ແລະ ໃນຟີຊິກ ເຂົາເຈົ້າໃຊ້ກິໂລກຣາມຕໍ່ລິດໃນການຄິດໄລ່ຄວາມໜາແໜ້ນ ຫຼື ການນຳໃຊ້ຄວາມໜາແໜ້ນ, ແຕ່ໃນເຄມີເຮົາຈະໃຊ້ແຕ່ກຣາມຕໍ່ຊັງຕີແມັດກ້ອນ ເພາະເຫັນວ່າມັນພໍດີ ແລະ ມີປະລິມານເໝາະສົມ, ບໍ່ຕ້ອງໃຊ້ຫຼາຍເຖິງຂັ້ນກະກິໂລກຣາມກໍໄດ້. ມາເຂົ້າຕົວຢ່າງກໍຄື ນ້ຳສົ້ມສາຍຊູຊະນິດໜຶ່ງທີ່ມີອາຊິດອາຊີຕິກ CH3COOH ມີຄວາມເຂັ້ມຂຸ້ນໂດຍມວນສານຕໍ່ມວນສານແມ່ນ 8 ເປີເຊັນ ແລະ ມີຄວາມໜາແໜ້ນ D ເທົ່າກັບ 1.13 ກຣາມຕໍ່ຊັງຕີແມັດກ້ອນ. ຖາມວ່ານ້ຳສົ້ມດັ່ງກ່າວມີຄວາມເຂັ້ມຂຸ້ນເທົ່າໃດໂມນຕໍ່ລິດ? ແມ່ນໃຫ້ປ່ຽນຫົວໜ່ວຍຈາກເປີເຊັນເປັນໂມນຕໍ່ລິດ, ກໍຄືເຮົາໄດ້ເງື່ອນໄຂຄົບຖ້ວນ ມີເປີເຊັນ ແລ້ວກໍມີ D ເຮົາຈະເຂົ້າສູດກໍຄື C ເທົ່າກັບ 8 ເປີເຊັນ ຄູນໃຫ້ກັບ 10 ຄູນໃຫ້ກັບຄວາມໜາແໜ້ນ 1.13 ແລະ ທັງໝົດຫານໃຫ້ກັບມວນສານໂມເລກຸນຂອງອາຊິດອາຊີຕິກ ຈະມີ 12 ບວກໃຫ້ກັບ 23 ບວກໃຫ້ກັບ 12 ແລ້ວກໍບວກໃຫ້ກັບ 33 ທັງໝົດກໍຈະອອກຢູ່ ທີ່ໄດ້ກໍຄືຄວາມເຂັ້ມເທົ່າກັບ 1.5 ໂມນຕໍ່ລິດ. ແລ້ວມາເຂົ້າການປ່ຽນແປງຫົວໜ່ວຍຕົວທີສອງ ກໍຄືການປ່ຽນແປງຫົວໜ່ວຍຈາກເປີເຊັນໂດຍມວນສານຕໍ່ບໍລິມາດ ມາເປັນໂມນຕໍ່ລິດຄືເກົ່າ, ແຕ່ກໍລະນີນີ້ແມ່ນເຮົາຈະບໍ່ໄດ້ໃຊ້ຄວາມໜາແໜ້ນ D ແລ້ວ, ເພາະວ່າເປີເຊັນທີ່ເຮົາໄດ້ມັນຈະເປັນໂມນຕໍ່ລິດແລ້ວ, ຖືວ່າ ຕົງກັບເງື່ອນໄຂ ກໍຈະບໍ່ໄດ້ໃຊ້ D, ເຊິ່ງສູດມັນກໍຈະແມ່ນ C ເທົ່າກັບເປີເຊັນ ຄູນໃຫ້ກັບ 10 ແລ້ວຫານໃຫ້ກັບມວນສານໂມເລກຸນຂອງທາດລະລາຍນັ້ນ. ຕົວຢ່າງ, ທາດລະລາຍອາຊິດຊູນຟູຣິກທີ່ມີຄວາມເຂັ້ມຂຸ້ນ 24.5 ເປີເຊັນໂດຍມວນສານຕໍ່ບໍລິມາດ ແລ້ວຈົ່ງຊອກຫາຄວາມເຂັ້ມຂຸ້ນເປັນໂມນຕໍ່ລິດ. ແລ້ວກະເຂົ້າສູດເລີຍເນາະ, ແມ່ນມີເປີເຊັນຕົວດຽວກໍສາມາດໄລ່ໄດ້ C ເທົ່າກັບເປີເຊັນ 24.5 ໂດຍມວນສານຕໍ່ບໍລິມາດ ຄູນໃຫ້ກັບ 10 ແລະ ທັງໝົດຫານໃຫ້ກັບມວນສານໂມເລກຸນຂອງອາຊິດຊູນຟູຣິກ ກໍມີ 2 ຂອງອາຊິດບວກໃຫ້ກັບ S ແມ່ນ 32 ແລ້ວກໍອົກຊີແມ່ນ 64 ໄດ້ມາຈາກ 16 ຄູນ 4 ແລະ ຜົນທີ່ໄດ້ກໍຈະແມ່ນຄວາມເຂັ້ມເທົ່າກັບ 2.5 ໂມນຕໍ່ລິດ. ຄືໃນການປ່ຽນແປງຫົວໜ່ວຍຈາກໂມລາໃຫ້ກາຍເປັນນອກມານ ກໍຄືແມ່ນການທີ່ເຮົາຮຽນກັນໃນບົດທີ 5 ແມ່ນເຮົາຈະຮຽນກ່ຽວກັບນອກມານ ແລະ ກະຈຳນວນທຽບເທົ່າຂອງມັນ ແລະ ການຊອກຫາວິທີ. ແລະ ບັດນີ້ເຮົາຈະມາລອງສູດການປ່ຽນແປງຫົວໜ່ວຍຈາກໂມລາໃຫ້ເປັນນອກມານ ກໍຄືມີສູດແມ່ນ ນອກມານເທົ່າກັບໂມລາຄູນໃຫ້ກັບຈຳນວນທຽບເທົ່າ. ເຊິ່ງໃນທີ່ນີ້ສິ່ງສຳຄັນທີ່ເຮົາຕ້ອງຮູ້ຄືການຊອກຫາຈຳນວນທຽບເທົ່າຂອງທາດລະລາຍນັ້ນໆ ຫຼື ຖ້າເຮົາບໍ່ຢາກໃຊ້ສູດນີ້ເນາະ ເຮົາກໍສາມາດໃຊ້ວິທີການທຽບ ຫຼື ການຄູນໄຂວ້ ເຂົາເຈົ້າເອີ້ນເນາະ. ເພື່ອທີ່ຈະ ໃຜຊິໃຊ້ສູດນີ້ບໍ່ເປັນ ກໍຄືຕົວຢ່າງແມ່ນ ອາຊິດຊູນຟູຣິກ H2SO4 ກໍຄືແຍກສົມຜົນອີອົງເລີຍ ກໍຄືມີ H ບວກ 1 ແລ້ວກໍມີ SO4 2 ລົບ ອີອົງ 2 ລົບ ແລ້ວຊັ່ງຊາໃຫ້ເທົ່າກັນ ກໍຄືຄູນ 2 ໃຫ້ກັບ H ຫຼື ຖ້າໃຜບໍ່ຮູ້ກໍເບິ່ງຕົວຫ້ອຍ ຕົວໃນກໍລະນີທີ່ເປັນອາຊິດໄດ້. ໃນກໍລະນີນີ້ຈະມີ 2 ນອກມານ ແລ້ວມາເບິ່ງຕົວຢ່າງກັນເລີຍ ກໍຄື ໃນທາດລະລາຍການຊີຮີດຣອກຊິດທີ່ມີຄວາມເຂັ້ມຂຸ້ນ 1.5 ໂມນຕໍ່ລິດ ຫຼືວ່າໂມລາ ແລ້ວຈົ່ງຄິດໄລ່ຫາຄວາມເຂັ້ມຂຸ້ນນອກມ່ານ ກໍຄືຈາກໂມລາໄປຫານອກມ່ານ. ແລະ ກໍລະນີທີສອງ ກໍຄື ທາດລະລາຍໂກຣມສາມຊູນຟັດທີ່ມີຄວາມເຂັ້ມຂຸ້ນ 3 ນອກມ່ານ ຈົ່ງຄິດໄລ່ຫາຄວາມເຂັ້ມຂຸ້ນໂມນຕໍ່ລິດ ກໍຄືກໍລະນີນີ້ໃຫ້ປ່ຽນຈາກນອກມ່ານເປັນໂມລາ. ແລ້ວມາເຂົ້າວິທີແກ້ກັນເລີຍ ກໍຄືໃຫ້ຂຽນການຊີຮີດຣອກຊິດທາດປະສົມ ແລ້ວຂຽນສົມຜົນແຕກໂຕອີອົງ ກໍຄືການຊີມີໄຟຟ້າບັນຈຸ 2 ບວກ ແລະ ຮີດຣອກຊິດລົບ 1 ແລ້ວຈາກນັ້ນຊັ່ງຊາໃຫ້ໄຟຟ້າບັນຈຸເທົ່າກັນ ກໍຄືຄູນ 2 ຊັ່ງຊາ 2 ໃຫ້ກັບຮີດຣອກຊິດ. ໃນກໍລະນີນີ້ເຮົາຈະເຫັນວ່າຈຳນວນທຽບເທົ່າຂອງອັນນີ້ແມ່ນ ທາດປະສົມນີ້ແມ່ນ 2N ແລ້ວເຮົາໃຊ້ສູດທຽບກັນກໍຄື 1 ໂມລາ 1M ທຽບຫາໃຫ້ກັບ 2 ນອກມ່ານ ແລ້ວເຂົາເຈົ້າຊອກຖາມວ່າ 1.5 ໂມລາຈະມີເທົ່າໃດນອກມ່ານ. ແລະ ໃຫ້ເຮົາຄູນໄຂວ້ກັນເລີຍ ຄື x ເທົ່າກັບ 1.5 ຄູນໃຫ້ກັບ 2 ນອກມ່ານ ແລະ ບໍ່ຕ້ອງຫານ 1 ກໍໄດ້ເນາະ ແລະ ເທົ່າກັບ 3 ນອກມ່ານ ຫຼືເຮົາຈະເຂົ້າສູດກັນເລີຍ ກໍຄື ນອກມ່ານເທົ່າກັບ 1.5 ທີ່ເປັນໂມລາເຂົາເຈົ້າໃຫ້ມາ ຄູນໃຫ້ກັບ 2 ທີ່ເປັນຈຳນວນທຽບເທົ່າ. ສິ່ງສຳຄັນຄືບໍ່ວ່າໃນກໍລະນີໃດ ເຮົາກໍຕ້ອງໃຊ້ຈຳນວນທຽບເທົ່າຢູ່ດີ ກໍອອກມາຈະໄດ້ແມ່ນ 3 ນອກມ່ານຄືເກົ່າ 1.5 ຄູນໃຫ້ກັບ 2 ຂອງຈຳນວນທຽບເທົ່າ ແລະ ກໍເທົ່າກັບ 3 ນອກມ່ານ. ແລະ ກໍລະນີທີສອງ ຄືໂກຣມສາມຊູນຟັດ ເປັນທາດປະສົມເນາະ ແລ້ວແຍກສົມຜົນອີອົງອອກມາ ກໍຄືໂກຣມມີຄ່າເຄມີ 3 ຂຽນໄຟຟ້າບັນຈຸ 3 ບວກ ໄປບວກໃຫ້ກັບ SO4 ໄຟຟ້າບັນຈຸ 2 ແຕ່ເປັນ 2 ລົບ ແລະ ຊັ່ງຊາ ບາດນີ້ຊັ່ງຊາໃຫ້ໄຟຟ້າບັນຈຸເທົ່າກັນ ກໍຄືຄູນ 2 ໃຫ້ກັບໂກຣມ ແລ້ວກໍຄູນ 3 ໃຫ້ກັບຊູນຟັດ ກໍຈະໄດ້ 6 ນອກມ່ານ ໃນກໍລະນີນີ້ທີ່ເປັນທາດປະສົມເກືອ ແລ້ວກະຂຽນທຽບກັບ 1 ໂມລາ ສະແດງວ່າ 1 ໂມລາທຽບເທົ່າກັບ 6 ນອກມ່ານ ແລະ ເຂົາເຈົ້າໃຫ້ມາມີ 3 ນອກມ່ານ ແລະ ຖາມວ່າຈະມີເທົ່າໃດໂມລາ ແມ່ນໃຫ້ຄູນໄຂວ້ຄືເກົ່າ x ເທົ່າກັບ 3 ຄູນ 1 ແລ້ວກະຫານໃຫ້ 6 ກໍເທົ່າກັບ 0.5 ໂມລາ.